ຈາກທີ່ພາແມ່ມາໂຮງໝໍພີ່ນ້ອງເອີຍ ສອງສາມວັນ ເຮົາກໍບໍ່ທັນໄດ້ອອກໄປຖ່າຍຄລິບທາງອັນ ຊ່ອຍເຫຼືອທາງຄອບຄົວທຸກຍາກຢູ່ພີ່ນ້ອງ. ຕອນນີ້ວາລາກະທຳພາລະກິດຊ່ອຍເຫຼືອຄອບຄົວເຈົ້າຂອງຢູ່ພີ່ນ້ອງເອີຍເນາະ. ມື້ນີ້ກະມາຕິດຕາມເບິ່ງອາການແມ່ມື້ທີສາມແລ້ວພີ່ນ້ອງເນາະ. ນີ້ ຄືໃນໂຮງໝໍນີ້ງຽບເບິດເລີຍພີ່ນ້ອງເອີຍ ນອນກັນແຄ່ສາມຄົນພີ່ນ້ອງເອີຍ. ໃນໂຮງໝໍຕານີ້ບໍ່ມີໃຜເລີຍ ເພາະວ່າທາງແມ່ວາລາອາການຈະຄ່ອນຂ້າງຈະໜັກເນາະພີ່ນ້ອງເນາະ ຂູດອັນເປືອກຕາທີ່ມັນໜາພີ່ນ້ອງເອີຍ ໜາແຮງ ແລະກະຕາເບື້ອງໜຶ່ງມັນເປັນຕາຂຸ່ນພີ່ນ້ອງນະ ຂູດອອກແລ້ວກະໃສ່ເລນໄດ້ແຕ່ຂ້າງໜຶ່ງ ຂ້າງໜຶ່ງຍັງບໍ່ທັນໄດ້ໃສ່ເນາະ. ກະຖືວ່າຄົນທີ່ມາຂູດພ້ອມດຽວກັນພາຍໃນມື້ນັ້ນນະ ຄືວ່າເຂົາໄດ້ກັບເບິດເລີຍເນາະພີ່ນ້ອງເນາະ. ແລ້ວກະມື້ວານນີ້ອີກ ວານນີ້ເຫັນຢູ່ປະມານຄົນໜຶ່ງພີ່ນ້ອງເອີຍ ແຕ່ວ່າມື້ນີ້ມື້ທີສາມແລ້ວພີ່ນ້ອງເນາະ. ພີ່ນ້ອງ ຫຼັງຈາກຄຸນແມ່ກິນຢາເສັດແລ້ວເນາະ ໃຫ້ກິນນ້ຳ ນ້ຳອາດຈະກິນໜ້ອຍຫຼາຍ ກິນຢາໃຫ້ມັນເປື່ອຍ ເພື່ອມັນລະລາຍ ກິນຫຼາຍໆນ້ຳຫັ້ນແຫຼະ ເພື່ອມັນລະລາຍ ມີເຈັບກະເພາະ. ກິນຫຼາຍໆນ້ຳ ເຊັດປາກ ເຊັດປາກ ມີຜ້ານີ້ ຊັກເດີນີ້ທຸກເຊົ້າແລງ ມັນຕິດເຊື້ອ. ພໍບໍ່ນ້ຳຫະ? ເອົາ ພີ່ນ້ອງເອີຍເນາະ ຕອນນີ້ກະຂຶ້ນລົດມາເປັນທີ່ຮຽບຮ້ອຍແລ້ວເນາະ ຈ້າງສາມລໍ້ເພິ່ນມາພີ່ນ້ອງເອີຍ. ນີ້ ເປັນໃດຍາຍ? ວິນບໍ່? ວິນຫົວ ວິນຫົວ. ພັກຜ່ອນກ່ອນ. ໄກຈາກໂຮງໝໍນີ້ປະມານຈັກກິໂລນະພີ່ອ້າຍ? ປະມານ 10 ເນາະ ໝ່ອງ 10 ນີ້ແຫຼະປະ 10 ກິໂລ 10 ກວ່າກິໂລ ອອກມາຈາກໂຮງໝໍ. ຕູດມາ ຕູດມາ ຕູດມາ. ກະຊິໄດ້ຢອດຕາໃຫ້ແມ່ກ່ອນພີ່ນ້ອງເອີຍ ຢອດຕາໃຫ້ກ່ອນ. ເອົາແວ່ນອອກແມ່. ນ້ຳຕາໄຫຼຫຼາຍ. ນີ້ໆໆ ເອົາສຳລີມາ. ຈັບກ່ອນ ເອົານີ້ຈັບກິບຈັບແກັບ. ສຳລີນີ້ ນີ້ ມ້ວນອອກກ່ອນນີ້. ນັ້ນແຫຼະ ປັດອອກ. ນ້ຳຕາພີ່ນ້ອງມັນໄຫຼ. ຕາແລ້ວມັນກໍສະພາບເດີມແຫຼະ. ສະພາບເດີມແຫຼະ. ຍັງບໍ່ທັນໄດ້ແຈ້ງ. ມັນຫາກໍສອງມື້ ມັນກໍສອງ. ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບໍ່ລະສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ມື້ນີ້ກະຫຼັງຈາກທີ່ພາແມ່ມາໂຮງໝໍພີ່ນ້ອງເອີຍ ສອງສາມວັນ ເຮົາກໍບໍ່ທັນໄດ້ອອກໄປຖ່າຍຄລິບທາງອັນ ຊ່ອຍເຫຼືອທາງຄອບຄົວທຸກຍາກຢູ່ພີ່ນ້ອງ. ຕອນນີ້ວາລາກະທຳພາລະກິດຊ່ອຍເຫຼືອຄອບຄົວເຈົ້າຂອງຢູ່ພີ່ນ້ອງເອີຍເນາະ. ມື້ນີ້ກະມາຕິດຕາມເບິ່ງອາການແມ່ມື້ທີສາມແລ້ວພີ່ນ້ອງເນາະ. ນີ້ ຄືໃນໂຮງໝໍນີ້ງຽບເບິດເລີຍພີ່ນ້ອງເອີຍ ນອນກັນແຄ່ສາມຄົນພີ່ນ້ອງເອີຍ. ໃນໂຮງໝໍຕານີ້ບໍ່ມີໃຜເລີຍ ເພາະວ່າທາງແມ່ວາລາອາການຈະຄ່ອນຂ້າງຈະໜັກເນາະພີ່ນ້ອງເນາະ ຂູດອັນເປືອກຕາທີ່ມັນໜາພີ່ນ້ອງເອີຍ ໜາແຮງ ແລະກະຕາເບື້ອງໜຶ່ງມັນເປັນຕາຂຸ່ນພີ່ນ້ອງນະ ຂູດອອກແລ້ວກະໃສ່ເລນໄດ້ແຕ່ຂ້າງໜຶ່ງ ຂ້າງໜຶ່ງຍັງບໍ່ທັນໄດ້ໃສ່ເນາະ. ກະຖືວ່າຄົນທີ່ມາຂູດພ້ອມດຽວກັນພາຍໃນມື້ນັ້ນນະ ຄືວ່າເຂົາໄດ້ກັບເບິດເລີຍເນາະພີ່ນ້ອງເນາະ. ແລ້ວກະມື້ວານນີ້ອີກ ວານນີ້ເຫັນຢູ່ປະມານຄົນໜຶ່ງພີ່ນ້ອງເອີຍ ແຕ່ວ່າມື້ນີ້ມື້ທີສາມແລ້ວພີ່ນ້ອງເນາະ. ອາການບໍ່ຮູ້ວ່າເປັນຈັ່ງໃດ ດຽວຊິໄປສອບຖາມເພິ່ນກ່ອນພີ່ນ້ອງເອີຍ ກ່ອນ. ແຕ່ວ່າໝໍນັດວ່າມື້ນີ້ໃຫ້ກັບໄປພັກຟື້ນຢູ່ເຮືອນ ບໍ່ຮູ້ວ່າຊິກັບໄດ້ຫຼືບໍ່. ສະບາຍດີແມ່ໃຫຍ່. ໂດຍ ສະບາຍດີ. ສະບາຍດີ. ເປັນຈັ່ງໃດອາການມື້ນີ້ ປວດຢູ່ບໍ່ຕາ? ຍັງປວດ ປວດເບື້ອງດຽວ. ເບື້ອງນີ້ມັນແກ່ນມັນໜາພີ່ນ້ອງເອີຍນີ້ເນາະ. ແກ່ນຕາມັນໜາ ຄືແກ່ນໜາຄືຊີ້ນປົງນະ ມັນໜາ ມັນລົງເລິກ ມັນລົງເລິກ ແລ້ວກໍເພິ່ນກໍໃຊ້ການຜ່າຕັດອອກເນາະ ແລະມັນຄ່ອນຂ້າງຈະໃຊ້ເວລາແດ່ເພິ່ນວ່າ ແຕ່ວ່າຕອນຜ່ານີ້ພີ່ນ້ອງເອີຍ ຜ່າໂຕນີ້ຫາ ຄືບໍ່ສາມາດໃສ່ເລນຕາໄດ້ເນາະ ເພິ່ນວ່າລໍເບິ່ງສັກເດືອນໜຶ່ງ ແຕ່ວ່າ ອັນນ່າ ກ້ອນເນື້ອມັນໜາ ໜາແລ້ວມັນເຮັດໃຫ້ຕານະມັນເຈັບ ເຈັບເປັນພິເສດເລີຍແຫຼະເນາະ ເຈັບເປັນອາທິດໜຶ່ງ ຂັດໆນະແມ່ນບໍ່? ຂັດ ນັ້ນແຫຼະ ມັນ ອັນ ຍັງເປັນ ມັນເປັນແຮງແລ້ວ ມັນເປັນແຜ ມັນເປັນແຜທີ່ ແຜຜ່າຕັດກ້ອນເນື້ອ ເປັນບໍ່ແຮງ ພໍດີໄວ້ ພວກທີ່ເຂົາຕາມົວຕາພາງຊື່ນະ ເຂົາກຳລັງເລີ່ມເປັນແຫຼະ ເຂົາຊິໄດ້ກັບໄວ ແຕ່ເຈົ້ານີ້ຄ່ອນຂ້າງຈະເປັນມາດົນແລ້ວເພິ່ນວ່າເນາະ ພີ່ນ້ອງເອີຍ ນັ້ນແຫຼະ ໄລຍະລະຫວ່າງທີ່ຕອນເປັນແລກໆ ເພິ່ນກະ ບໍ່ມີເງິນມາເນາະ ກໍຄືວ່າທາງແມ່ບ່າວຫຼ້ານີ້ ເປັນຄ່ອນຂ້າງຈະຈັກປີແລ້ວແມ່? 5-6 ປີ ຄ້າຍໆ ອັນອາການຂອງເຮົານີ້ ມັນແຕ່ເລີ່ມປີແລກໆຫັ້ນນະ ປີແລກໆກໍເຫັນນັ້ນແຫຼະ ເຫັນຄ່ອຍໆ ຄ່ອຍມົວເຂົ້າມົວເຂົ້າຊີ້ບໍ່? ໄປມົວໄປ ຈົນມາເຖິງປີນີ້ເນາະພີ່ນ້ອງ ກຳລັງ ຄືວ່າທາງບ່າວຫຼ້າກະ ອັນນ່າ ຕັ້ງໃຈເນາະພີ່ນ້ອງວ່າຊິ ອັນນ່າ ເກັບເງິນ ເງິນເດືອນຢູທູບພີ່ນ້ອງເອີຍເນາະ ກະມັນຄືຈັ່ງບ່າວຫຼ້າເວົ້າໄປໃນຄລິບຫັ້ນແຫຼະ ມັນກໍບໍ່ພໍໄດ້ຫຼາຍພີ່ນ້ອງເອີຍເນາະ ແລ້ວກໍເລີຍວ່າຊິເກັບ ອັນ ຟັງເບິ່ງອີກຈັກ 3-4 ເດືອນວ່າພໍໄດ້ ອັນນ່າ ມາຜ່າຕັດເພິ່ນພີ່ນ້ອງ ແຕ່ມັນຄ່ອນຂ້າງມັນຈະໃຊ້ຫຼາຍເນາະພີ່ນ້ອງເນາະ ເງິນເດືອນກະຄືບ່າວຫຼ້າເວົ້າຫັ້ນແຫຼະ ເຮົາກະນັກບຸນຕົ້ນທຶນຊາວບ້ານເນາະ ໄປຊ່ວຍເຫຼືອຄົນອື່ນກະບໍ່ມີທຶນ ບໍ່ມີຮອນ ທາງບ່າວຫຼ້າກະອາໄສແຕ່ທາງ ອັນ ຜູ້ໃຫຍ່ຊັບພອດໃນຊ່ອງພີ່ນ້ອງ ຈັ່ງໄດ້ການຊ່ວຍເຫຼືອເນາະ ນີ້ແຫຼະ ບ່າວຫຼ້າກໍເລີຍວ່າເກັບເງິນອີກຈັກ ຟັງເບິ່ງຈັກ 3-4 ເດືອນ ເກືອບມັນສາຍໄປ ຖ້າບໍ່ມີເອື້ອຍບໍ່ມີອ້າຍທີ່ວ່າເພິ່ນຄອຍຊ່ວຍເຫຼືອພີ່ນ້ອງ ອັນ ອອກເງິນໃຫ້ໃນມື້ນີ້ກໍຄືຊິບໍ່ມີໃນໂອກາດພີ່ນ້ອງເນາະ ເພື່ອຊິໄດ້ເງິນເດືອນນີ້ກໍ ອັນ ໃຊ້ເວລາດົນເຕີບພີ່ນ້ອງເອີຍເນາະ ເພາະວ່າເງິນເດືອນອັນນ້ອຍນິດ ເຮົາອອກມາ ເຮົາກໍຕ້ອງໃຊ້ຈ່າຍໃນຄອບຄົວນຳແດ່ພີ່ນ້ອງເອີຍເນາະ. ອັນນີ້ກໍຕ້ອງຂອບບຸນຂອບຄຸນທາງເອື້ອຍອ້າຍເພິ່ນເນາະ ຜູ້ທີ່ ອັນ ຜູ້ທີ່ເພິ່ນຊ່ວຍເຫຼືອວ່າຊັ້ນຊະພີ່ນ້ອງເອີຍເນາະ ເພິ່ນກະຊ່ວຍເຫຼືອດ້ວຍໃຈເນາະ ເພິ່ນກະບໍ່ໄດ້ຫວັງອີ່ຫຍັງຕອບແທນຈາກບ່າວຫຼ້າເນາະ ບ່າວຫຼ້າກະພາກພູມໃຈຫຼາຍ ແລ້ວກະຂອບບຸນຂອບຄຸນເພິ່ນ ຜູ້ທີ່ ອັນນ່າ ມີຈຸດປະສົງ ຫຼືວ່າທາງເອື້ອຍອ້າຍເພິ່ນ ທີ່ວ່າເຫັນແລ້ວເອັນດູເມດຕາສົງສານທາງແມ່ບ່າວຫຼ້າເນາະ ບ່າວຫຼ້າກະຕ້ອງຂໍໂທດຂໍອະໄພນຳທີ່ ແລກໆກະບໍ່ແມ່ນວ່າປ່ອຍ ແຕ່ເພິ່ນກະວ່າແນມເຫັນຢູ່ ແຕ່ວ່າ ອັນ ຄັ້ງນີ້ເພິ່ນກະຄືວ່າເປັນແຮງຫຼາຍເນາະພີ່ນ້ອງ ຈັ່ງໄດ້ ອັນ ກັບມາຢ້ຽມຢາມເພິ່ນມື້ນັ້ນ ແລ້ວກະ ແລ້ວທາງອ້າຍເພິ່ນກະສະເໜີຊ່ອຍເຫຼືອເລີຍ ກະພໍດີເນາະ. ແຕ່ວ່າອັນນີ້ກະຖືວ່າ ອັນ ດີໃຈຫຼາຍ ສ່ຳນີ້ກະດີໃຈແລ້ວພີ່ນ້ອງເອີຍ. ສ່ວນທີ່ເຫຼືອກະຂ້າງໜຶ່ງອີກກະຟັງເບິ່ງມາໃສ່ເລນອີກກະປະມານອີກ 8 ລ້ານ ບ່າວຫຼ້າກະຊິຄ່ອຍສະສົມເກັບເງິນໄວ້ເນາະ. ກໍບໍ່ຮູ້ວ່າຊິໄດ້ຫຼາຍປານໃດພີ່ນ້ອງເອີຍເນາະ. ອີກເພິ່ນວ່າປະມານອີກເດືອນໜຶ່ງ ຖ້າວ່າຕາບໍ່ດີຂຶ້ນຂ້າງນີ້ກະຕ້ອງມາໃສ່ເລນໃໝ່ອີກ ເພື່ອໃຫ້ມັນມອງເຫັນເນາະ. ແຕ່ວ່າຂ້າງນີ້ໃສ່ແລ້ວ ລວມທັງເບິດກະພໍດີ ອັນ ທາງເອື້ອຍເພິ່ນຝາກມາໃຫ້ກະພໍດີພັນ ເປັນ 700 ໂດລາ ກະຖືກຢູ່ 14 ລ້ານກວ່າພີ່ນ້ອງ. ແລ້ວກະຄ່າໃຊ້ຈ່າຍ ອັນ ເພາະວ່າຄ່ອນຂ້າງຈະແພງໃນໂຮງໝໍພີ່ນ້ອງເອີຍ. ອັນນ່າ ປະມານຢູ່ຄ່າໃຊ້ຈ່າຍໃນໂຮງໝໍນີ້ 13 ລ້ານ 5 ແສນເນາະ 13 ລ້ານ 5 ແສນ. ແລ້ວກະ ອັນ ມັນຍັງ ເງິນໃນສ່ວນທີ່ເຫຼືອເຮົາກະໃຊ້ຢູ່ໃຊ້ກິນໃນໂຮງໝໍນີ້ແຫຼະພີ່ນ້ອງ. ຄ່ອນຂ້າງຈະ ອີ່ຫຍັງກະຄ້າຍໆກັບເຮົາກໍຊື້ເນາະພີ່ນ້ອງເນາະ ຊື້ແວ່ນຕາ ຊື້ຢາ ຊື້ອີ່ຫຍັງເນາະ. ແມ່ນຫຍັງນະ? ຍຸງ ຍຸງກໍຫຼາຍພີ່ນ້ອງເອີຍ. ນີ້ມັນບໍ່ມີຄົນເລີຍພີ່ນ້ອງເນາະ ແຕ່ວ່າໃນໂຮງໝໍເຮົານີ້ຄ່ອນຂ້າງຈະຍຸງຫຼາຍພີ່ນ້ອງເອີຍເນາະ. ແລະທີ່ນີ້ກະ 3 ມື້ລະພີ່ນ້ອງ ໃຊ້ເວລາ 3 ມື້. ທາງບ່າວຫຼ້າກະຍັງບໍ່ທັນໄດ້ ໄດ້ກັບບ້ານ ຍັງຟັງເບິ່ງມື້ທີສີ່ ບໍ່ຮູ້ວ່າເພິ່ນຊິໃຫ້ກັບບໍ່. ຟັງເບິ່ງວ່າມື້ນີ້ມີລຸ້ນວ່າຕວດວັດສາຍຕາອີກ ແຕ່ວ່າແມ່ເພິ່ນບໍ່ສາມາດແນມເຫັນບໍ່ມື້ນີ້ ບໍ່ເຫັນເລີຍພີ່ນ້ອງເອີຍ. ແຍ່ຫຼາຍພີ່ນ້ອງເອີຍ ຄ່ອນຂ້າງຈະໜ້າເປັນຫ່ວງ ຈັກຊິເຮັດຈັ່ງໃດພີ່ນ້ອງເອີຍເນາະ. ທາງເຮົາກໍຢາກໄປເຮັດວຽກຄືກັນເນາະ ຢາກໄປຊ່ວຍເຫຼືອສັງຄົມແດ່ ກະຕ້ອງຊ່ວຍເຫຼືອຄອບຄົວກ່ອນພີ່ນ້ອງເອີຍ. ນີ້ແຫຼະ ຈັກຊິເຮັດຈັ່ງໃດ. ບໍ່ໄດ້ເຈັບແມ່ນບໍ່ຂ້າງນີ້? ບໍ່ເຈັບ. ບໍ່ເຈັບປານໃດ ແຕ່ມັນເຈັບຂ້າງຕົງນີ້ ເຈັບໜາຫຼາຍພີ່ນ້ອງເອີຍເນາະ. ເອົາ ກໍຖືວ່າສູ້ໆເດີຍາຍ ສູ້ໆເດີ. ໂດຍ. ໂດຍ ສູ້ໆ. ຟັງເບິ່ງມື້ນີ້ຄັນໄດ້ກັບມາພັກຟື້ນກະຍັງຊິໄດ້ກັບມາໃໝ່ອີກພີ່ນ້ອງເອີຍເນາະ. ກໍຊິໄດ້ກັບມາໃໝ່ອີກ ພາຍໃນອາທິດໜຶ່ງ ເພິ່ນກໍມາຕວດເຊັກເບິ່ງສາຍຕາໃໝ່ອີກລອບໜຶ່ງພີ່ນ້ອງເອີຍ. ຖ້າໃນການວັດສາຍຕາ ຖ້າເກີດວ່າແນມບໍ່ເຫັນໃນໄລຍະໃກ້ໆແບບຊີ້ນະພີ່ນ້ອງ ເພິ່ນກໍຊິເຂົ້າເຄື່ອງສ່ອງກ້ອງວັດເບິ່ງສາຍຕາ ແຕ່ວ່າສາຍຕາແມ່ຄ່ອນຂ້າງຈະ ຕາມັນຕີບລົງພີ່ນ້ອງເອີຍ. ຄືວ່າຕາມຫຼັກແລ້ວ ໝໍກໍແນະນຳຢູ່ວ່າ ເພິ່ນໃຫ້ຜ່າທີລະຂ້າງກ່ອນເນາະ ແຕ່ແລກເນາະ ແຕ່ວ່າບາງຄົນກໍຜ່າສອງ ບາງຄົນກໍຜ່າຂ້າງໜຶ່ງເນາະ ແຕ່ວ່າທາງແມ່ເພິ່ນເລືອກຈະຜ່າສອງເນາະ ເຮັດທັງສອງກໍເລີຍອາການມັນຊິໜັກແດ່ແບບນີ້ເນາະ. ກໍຖືວ່າຜູ້ບາງຄົນເຂົາກໍແຂງແຮງຫັ້ນນະ ແຕ່ວ່າແມ່ເພິ່ນອາຍຸຄ່ອນຂ້າງຈະຫຼາຍແດ່ ກໍເລີຍເມື່ອຍ ໂຊມເມື່ອຍເນາະ. ມື້ແລກໆເປັນວິນຫຼາຍເພິ່ນວ່າ ເປັນວິນນອນແຕ່ໃນຕຽງພີ່ນ້ອງ ລຸກຂຶ້ນມາກໍວິນເນາະ. ເນຍ ຕອນນີ້ວິນບໍ່? ທຳມະດາ. ທຳມະດາເນາະ. ຍັງປວດຕາ. ຍັງປວດຕາ. ເຈັບຕາ. ພີ່ນ້ອງເອີຍເນາະ ແຕ່ຟັງເບິ່ງພີ່ນ້ອງເອີຍ ຖ້າເກີດວ່າໄດ້ອອກໄປພັກຟື້ນ ກໍຊິອອກໄປພັກຟື້ນນຳເອື້ອຍຢູ່ໃກ້ໆນີ້ແຫຼະພີ່ນ້ອງ ຢູ່ໃນສະຫວັນນີ້ ເພາະວ່າຖ້າເຮົາຊິກັບບ້ານນີ້ ເຮົາກໍຕ້ອງຫາລົດວຸ່ນວາຍກັນເນາະ ເພາະເຮົາຕ້ອງຈ້າງລົດໂດຍສານພີ່ນ້ອງເນາະ ວຸ່ນວາຍກັນເພື່ອຊິໄດ້ເຂົ້າມາ ມັນກໍຕ້ອງຕາກລົມຕາກຫຍັງມາ ກໍເລີຍວ່າເຮົາຢູ່ໃກ້ໆນີ້ເອົາກ່ອນເນາະ ລໍເບິ່ງອີກຈັກທິດໜຶ່ງເນາະ ຈັ່ງຊິໄດ້ເມືອບ້ານ. ເອົາໄປຊັ້ນເນາະຍາຍເນາະ. ໂດຍ. ມີແຕ່ວ່າຢູ່ພັກຟື້ນຢູ່ອີກກ່ອນ ຖ້າໄດ້ອອກໄປພັກຟື້ນຢູ່ເຮືອນເອື້ອຍກະຄືຊິດີຢູ່ດອກພີ່ນ້ອງເນາະ. ທາງວາລະກະຊິໄດ້ກັບໄປເຮັດວຽກຕໍ່ພີ່ນ້ອງເອີຍ ກະໄດ້ໄປຕິດຕາມເບິ່ງການຊ່ວຍເຫຼືອທາງນັ້ນຕໍ່ພີ່ນ້ອງເອີຍເນາະ. ວາລະກະຫາຍຫ່ວງ ຖ້າເກີດວ່ານະ ແຕ່ຕອນນີ້ກະຍັງເປັນກັງວົນໃຈຫຼາຍພີ່ນ້ອງ ເຮັດຫຍັງກໍບໍ່ຖືກເລີຍພີ່ນ້ອງເອີຍເນາະ. ຄ່ອນຂ້າງຈະກັງວົນຫຼາຍພີ່ນ້ອງເອີຍ ໃນຄ່າໃຊ້ຈ່າຍ ກໍຖ້າເຮົາຢູ່ໄປຈັ່ງຊີ້ກໍຫຼາຍ ຄ່າໃຊ້ຈ່າຍມັນເພີ່ມຂຶ້ນໄປເລື້ອຍໆ ພີ່ນ້ອງເອີຍເນາະ. ເພາະວ່າທຸກຄັ້ງທີ່ໝໍເພິ່ນມາໃສ່ຢາ ຫຼືວ່າຍັງບໍ່ຮູ້ວ່າຊິເສຍເພີ່ມອີກປະມານໃດ ເພາະວ່າເຮົາເສຍໄປແລ້ວ 14 ລ້ານ ເອີຍ 13 ລ້ານ 5 ແສນ ແຕ່ວ່າເວລາເພິ່ນລຽກໄປຈ່າຍຢາຈັກໜ່ອຍກໍຕ້ອງຈ່າຍ ກໍຕ້ອງເສຍອີກພີ່ນ້ອງເນາະ. ທາງວາລະກໍຈັກຊິເຮັດຈັ່ງໃດລະພີ່ນ້ອງເອີຍເນາະ ຄ່ອນຂ້າງຈະໃຊ້ເງິນຫຼາຍຢູ່ພໍສົມຄວນ ແຕ່ວ່າໃນການຮັກສາໂຕມາອີກລອບສອງ ກໍບໍ່ຮູ້ວ່າມັນຊິແພງສ່ຳໃດພີ່ນ້ອງເອີຍ ກໍຕ້ອງລໍເງິນເດືອນອອກອີກ ຄຳເວົ້າວ່ານັ້ນກໍຊິໄດ້ໄປຢືມໜີ້ເຂົາມາກ່ອນເນາະ ເອົາມາ ຕ້ອງຊາມເງິນເດືອນວາລະອອກພີ່ນ້ອງເອີຍ ເອົາມາໃຊ້ຈ່າຍມາໂຮງໝໍໃນລອບສອງພີ່ນ້ອງເນາະ. ເປັນຈັ່ງໃດກັບຜູ້ແລະມື້ນັດຜູ້ແລະ ຈັ່ງຊິໄດ້ມາໃໝ່ອີກທີໜຶ່ງ ຖ້າເກີດວ່າໄດ້ອອກມື້ນີ້ ເພິ່ນຊິໃຫ້ໃບນັດມາບໍ່ເພິ່ນວ່າ? ແຕ່ວ່າໃນການຮັກສາຂອງໝໍ ເຮົາບໍ່ສາມາດຖ່າຍໄດ້ເນາະພີ່ນ້ອງ ຕ້ອງຂໍໂທດຂໍອະໄພເນາະ. ບາງເທື່ອເພິ່ນກະ ຂໍ້ມູນທາງການແພດອີ່ຫຍັງນີ້ ເພິ່ນກະບໍ່ຢາກໃຫ້ໄປເຜີຍແຜ່ອີ່ຫຍັງປະມານນີ້ແຫຼະພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ດຽວເຮົາກໍຊິຕິດຕາມເບິ່ງຕອນຕໍ່ໄປພີ່ນ້ອງ ຕອນທີ່ໄດ້ຮັບໃບບິນ ຕອນທີ່ເພິ່ນບອກກັນຊັ້ນຊີ້ ດຽວເຮົາກໍຊິມາເວົ້າໄປໃນຄລິບນີ້ແຫຼະພີ່ນ້ອງເອີຍ. ເອົາ ຝາກໄປຕິດຕາມຄລິບຕອນຕໍ່ໄປພຸ້ນແຫຼະ ຕອນເພິ່ນວ່າໃຫ້ອອກ ແລະ ແນະນຳການ ໃຊ້ຊີວິດແບບໃດແດ່ ພີ່ນ້ອງເອີຍ. ເຮົາກໍຊິມາເວົ້າໃຫ້ທຸກຄົນຟັງແນວນີ້ແຫຼະ. ໂອເຄ ພີ່ນ້ອງເອີຍ ບາດນີ້ກະ ຫຼັງຈາກທີ່ອັດຄລິບບາງຫັ້ນເນາະ ພີ່ນ້ອງ ກໍຕໍ່ຈາກຄລິບທີ່ແລ້ວເນາະ ວາລາກໍພາເພິ່ນໄປແກະເອົາໄອ້ຜ້ານະອອກເນາະ ຄືວ່າໄປແກະເອົາໂຕປົກຕານີ້ອອກ ພີ່ນ້ອງເອີຍ ໂຕປິດຕາອອກ ແລ້ວກະຄ່ອນຂ້າງຈະເຈັບແຮງ. ເຈັບແຮງບໍ່ຍາຍ? ຮະ? ເຈັບແຮງ ເຈັບແຮງເນາະ ນ້ຳຕາຈົນໄຫຼອອກເລີຍ ເພາະວ່າມັນເປືອກຕາມັນໜາ ຄືເວົ້າແຫຼະ ອົດເອົາກ່ອນເດີ. ກິນເຂົ້າແລ້ວກິນຢາ ບາດນີ້ວາລາກໍຊິໄດ້ ເອົາຢາມາໃຫ້ແມ່ກິນແມ່ ມັນຍັງເຈັບ. ໂດຍ ດຽວກິນຢາກ່ອນພີ່ນ້ອງເອີຍ ດຽວຊິແຕ່ງຢາໃຫ້ເພິ່ນກິນກ່ອນພີ່ນ້ອງນະ. ໂອເຄ ພີ່ນ້ອງ ຫຼັງຈາກຄຸນແມ່ກິນຢາເສັດແລ້ວເນາະ ໃຫ້ກິນນ້ຳ ນ້ຳອາດຈະກິນໜ້ອຍຫຼາຍ ກິນຢາໃຫ້ມັນເປື່ອຍ ເພື່ອມັນລະລາຍ. ກິນຫຼາຍໆນ້ຳຫັ້ນແຫຼະ ເພື່ອມັນລະລາຍ ມັນເຈັບກະເພາະ. ກິນຫຼາຍໆນ້ຳ ເຊັດປາກ ເຊັດປາກ ມີຜ້ານີ້ ຊັກເດີນີ້ ທຸກເຊົ້າແລງ ມັນຕິດເຊື້ອ. ພໍບໍ່ນ້ຳນະ? ຄົມປາກເອົາມາ ເອົາມາຫຍ້ຳ ເອົາຄົມປາກເອົາມາກ້ຽງມາ. ບໍ່ ມາ ມາອະງຸ່ນ ອະງຸ່ນທີ່ເຮົາຊື້ຢູ່ໃສ? ອະງຸ່ນເດ້ ນີ້ແຫຼະນະ ເອົາຖິ້ມລົງ ຖິ້ມໂລດ ກະຕິກຖິ້ມລົງອັນນັ້ນເດີ ຖັງຂະຫຍະ. ເອົາອະງຸ່ນມາໃຫ້ກິນ ກິນຢາແລ້ວຂົມປາກພີ່ນ້ອງເອີຍ ກິນຜົນລະໄມ້ບາດ. ຢ່າໄປແຕະເດີ ນ້ຳຕາປ່ອຍໄຫຼອອກມາ ແລ້ວກໍເຊັດເອົາຢູ່ແກ້ມ. ຈັບເອົາແລ້ວກິນເທື່ອລະໜ່ວຍ ປ້ອນເອົາ ກິນທີລະໜ່ວຍໄດ້ບໍ່ ຫຼືໃຫ້ປ້ອນ? ໜ່ວຍລະໄດ້ຢູ່ດອກນະ ໄດ້ຢູ່ເນາະ. ກິນໝາກບຳລຸງລະວ່າຊື້ນະ ເປັນໃດ ບໍ່ໄດ້ວິນບໍ່? ນະ ແມ່ໃຫຍ່ແມ່ຕູ້ລະວ່າຊື້ໂອວັນຕິນເດີ. ໂອວັນຕິນຊົງເອົາກໍໄດ້ເດີ. ໂອວັນຕິນບໍ່ ເຮົາຊື້ມາຊົງເອົາຢູ່ເຮືອນນະເດ້ ເຮັດນ້ຳອຸ່ນນະເດ້ ມັນຈະມີແຮງ. ໂອເຄພີ່ນ້ອງລະ ຕອນນີ້ເຮົາລໍລົດ ລົດສາມລໍ້ທີ່ຊິມາຮັບເອົາເຮົາເນາະ ໄປພັກຟື້ນຢູ່ເຮືອນເອື້ອຍຊົ່ວຄາວເນາະພີ່ນ້ອງເນາະ ກໍຢູ່ໃນສະຫວັນນີ້ແຫຼະພີ່ນ້ອງເນາະ. ແຕ່ວ່າເຮົາຍັງຊິມາອີກ ຕວດເບິ່ງສະພາບຕາອີກວ່າເປັນຈັ່ງໃດ ຫຼັງຈາກໄລຍະທິດໜຶ່ງຂຶ້ນໄປພີ່ນ້ອງເອີຍ ເພິ່ນກໍຊິໃຫ້ຢາເພີ່ມບໍ່ ຫຼືແນວໃດ ຊິມີອາການແບບໃດ ຕ້ອງມາເຂົ້າເຄື່ອງວັດສາຍຕາອີກທີໜຶ່ງພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເອີຍ ຕ້ອງລໍເບິ່ງອີກທິດໜຶ່ງພີ່ນ້ອງເອີຍ. ເອົາ ເຮົາກໍລໍຖ້າແຕ່ລົດມາຮັບເອົາຕອນນີ້ພີ່ນ້ອງເອີຍ. ໂອເຄ ເອົາ ພີ່ນ້ອງເອີຍເນາະ ຕອນນີ້ກະຂຶ້ນລົດມາເປັນທີ່ຮຽບຮ້ອຍແລ້ວເນາະ ຈ້າງສາມລໍ້ເພິ່ນມາພີ່ນ້ອງເອີຍ. ນີ້ ເປັນໃດຍາຍ? ວິນບໍ່? ວິນຫົວ ວິນຫົວ. ພັກຜ່ອນກ່ອນ. ໄກຈາກໂຮງໝໍນີ້ປະມານຈັກກິໂລນະພີ່ອ້າຍ? ປະມານ 10 ເນາະ. ໝ່ອງ 10 ນີ້ແຫຼະປະ 10 ກິໂລ 10 ກວ່າກິໂລ ອອກມາຈາກໂຮງໝໍ. ລືມຖ່າຍຄລິບຕອນຂຶ້ນພີ່ນ້ອງເອີຍເນາະ ເຮົາກໍເລີຍມາລັດຖ່າຍເອົາຕອນນີ້ ໃຫ້ເພິ່ນພັກຜ່ອນກ່ອນ. ຕອນນີ້ກຳລັງວິນຢູ່ ຈະເຊັດຕາເດີ. ຕູດມາ ຕູດມາບັດນີ້ມາ. ບໍ່ ບໍ່ຟ້າວແກະກະຢາ ບໍ່ຟ້າວແກະກະຢາ ມັນຊິຮຶກ. ມາບັດນີ້ ຕູດ ຄອຍຕູດມາ ຕູດມາ ຕູດມາ. ເອົາໃສ່ເກີບບໍ່? ມອງເຫັນຢູ່ບໍ່? ບໍ່ ຂ້າງນັ້ນ ຕູດ ມົວເນາະ. ຈັ່ງນັ້ນມັນກໍ ອັນນັ້ນກໍມາ ຕາຍັງບວມຢູ່. ຕູດ ໄປ ຕູດມາ ຕູດມາ ລະວັງ ຕູດ ຕູດ ຍໍລົງແນ່ນອນ ຕູດໄປອີກ. ໂອເຄລະບາດນີ້ ຂຶ້ນ. ບ່ອນພັກຟື້ນພີ່ນ້ອງນະ ຄືບ້ານເອື້ອຍພີ່ນ້ອງ ບ້ານພີ່ສາວ. ບໍ່ປວດກໍໄດ້ເກີບນະ ຖືມາ ຖືໄປເລີຍ. ປວດກໍ ເອົາ ປວດກໍປວດແລ້ວ ເອົາ ປວດກໍຢ່າແລ້ວ. ປວດຢູ່ຫັ້ນ ເຂົ້າຫ້ອງນ້ຳກໍບໍ່ໄດ້ໃສ່ເກີບດອກ ມັນບໍ່ໄດ້ເປື້ອນ. ມັນລາວຈະແຂງເຂົ້າກ່ອນກໍໄດ້. ຈະແຂງເຂົ້າກ່ອນ. ຍົກຂຶ້ນເດີ ຂາເດີ ຍົກຂຶ້ນເດີ ເຕະເດີ. ດຽວນອນກ່ອນເດີ. ພີ່ນ້ອງ ອ້າວ ນັ່ງລົງ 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 ເບິ່ງ ນັ່ງລົງ ນັ່ງລົງ. ເອົາເສື້ອນັ້ນມາເທິງ ໃຫ້ລາວເທິງກ່ອນ. ນັ່ງເສື້ອກໍໄດ້ ເອົາເສື້ອມາ ເອົາເສື້ອມາ ເອົາເສື້ອມາ. ຊິໄດ້ຈ່າຍຄ່າລົດອັນຕຸກໆກ່ອນ ລໍ້ ພີ່ນ້ອງເອີຍ. ອ້າຍເພິ່ນ ກໍໃຄແຕ່ເປັນຍາດເພິ່ນ ຍາດພີ່ອ້າຍ ພີ່ນ້ອງເອີຍ. ເພິ່ນກໍເລີຍເອົາໃຫ້ກັນເອງເນາະ ເພິ່ນກໍຈ່າຍຄ່າລົດໃຫ້ທາງພີ່ອ້າຍ. ເເວົ້າແລ້ວແຕ່ທຳມັນດີໂລດເນາະ. ເປັນຊ່ຳເກົ່າ. ເປັນແນວໃດບາດນີ້ ມາຮອດແລ້ວ? ອົດເອົາກ່ອນ ສູ້ໆເດີ. ຊີວິດເຮົາບໍ່ເຄີຍໃສ່ແວ່ນໃສ່ເວີດ. ຈະນັ້ນມັນກໍມາແລ້ວ ແລ້ວມັນກໍເຊົາ. ໄປ ໂອ້ ຂ້ອຍຖືກລາວ ເຈົ້າກໍໄດ້ເນາະ ຫຼືຂ້ອຍຜູ້ເປັນນີ້ກໍໄດ້. ພີ່ນ້ອງເອີຍ ກະຊິໄດ້ຢອດຕາໃຫ້ແມ່ກ່ອນ ພີ່ນ້ອງເອີຍ ຢອດຕາໃຫ້ກ່ອນ. ເອົາແວ່ນອອກແມ່. ນ້ຳຕາໄຫຼຫຼາຍ. ນີ້ໆ ເອົາສຳລີມາ. ຈັບກ່ອນ ເອົານີ້ຈັບກິບຈັບແກັບ. ສຳລີນີ້ ນີ້ ມ້ວນອອກກ່ອນນະ. ນັ້ນແຫຼະ ປັດອອກ. ນ້ຳຕາພີ່ນ້ອງມັນໄຫຼ. ຕາແລ້ວມັນກໍສະພາບເດີມແນ່ລະ. ສະພາບເດີມແຫຼະ. ຍັງບໍ່ທັນໄດ້ແຈ້ງ. ມັນຫາກໍສອງມື້ ມັນກໍ ສອງມື້ ສາມມື້ນີ້ແຫຼະອອກມານີ້. ແລ້ວກະນີ້ຂັ້ນຕອນ ແລ້ວກະເອົາ ເຈົ້າຈັບສຳລີຕີຕາອອກ ຕີຄົມ ແລ້ວສູງໆເດີ ຢ່າແຮງເດີ ຢ່າກົດ. ຄົມທັງລຸ່ມເລີຍເນາະ. ຄົມທັງລຸ່ມເລີຍ. ບໍ່ ວ່າຄົມທັງລຸ່ມ. ລຸ່ມຫັ້ນແຫຼະ ເນັກໆຂຶ້ນ. ຄົມ ເນັກ ໆ. ຢຸດ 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 ຢ່າຈໍ້. ຢ່າຈໍ້ຕາ ຢ່າຈໍ້ຕາ. ຍົກຂຶ້ນໃກ້ໆ ບີບຈັບ. ໄດ້ແລ້ວ ໄດ້ແລ້ວ ເພາະຢາກຄຸເດ້. ໄດ້ແລ້ວ ໄດ້ແລ້ວ. ໂອເຄ ໂອເຄ ມັນໃສ່ແວ່ນຕາໃຫ້. ເອົາໃຫ້ລາວຫຼັບກ່ອນ ລາວຫຼັບກ່ອນ ລາວ ຫຼັບກ່ອນ ລາວຫຼັບກ່ອນ. ກັນຂີ້ຝຸ່ນໄວ້ ພີ່ນ້ອງເອີຍ. ໃຫ້ເພິ່ນນອນພັກຜ່ອນກ່ອນບັດນີ້ ຫຼັງຈາກຢອດຢາແລ້ວ. ຄັນວ່າມັນແຈ້ງຫຼາຍ ຄັນວ່າມັນເຫຼື້ອມຕາໄປເຕັມເຂົາ ເອົາໝອນໃສ່. ແພ ນີ້ ເວລາແພນີ້ເຊັດຂອບຕາເອົາເດີ. ບໍ່ຕ້ອງໄປເຊັດມັນເດີນະ. ໝອນ ໝອນ ໝອນບາງໆ ຫັ້ນ. ເອົາໝອນ ໝອນນຸ່ມ ໆ. ນອນພັກຜ່ອນກ່ອນ. ເອົາບັງຫົວນີ້ ເອົາບັງຫົວ ເອົາໝອນນີ້ຕັ້ງທາງນີ້ນີ້ ຢ້ານວ່າລາວລະງວຍ ເປັນຫຸງຫົວລາວຕົກຫັ້ນແຫຼະ. ນັ້ນແຫຼະພີ່ນ້ອງເອີຍ ມາພັກຜ່ອນກ່ອນ ມາພັກຟື້ນຢູ່ເຮືອນເອື້ອຍກ່ອນ. ນັ້ນນະ ເອື້ອຍ ພີ່ນ້ອງເອີຍ ພີ່ສາວ. ເປັນແນວໃດ? ຢ່າໄປຖອດໄດ້ແວ່ນນະ ຢ່າຖອດໄດ້ແວ່ນນະ. ຂີ້ຝຸ່ນ ຂີ້ຝຸ່ນ ບໍ່ໃຫ້ຖອດໄດ້ແວ່ນນະ. ໃສ່ໂລດ ບໍ່ຕ້ອງຖອດມັນດອກ. ເອົາໃສ່ເທົ່ານັ້ນ ປະມານນັ້ນແຫຼະ. ນອນບັດນີ້. ຄ່ອຍແຈ້ງ. ແຈ້ງຢູ່ບໍ່ ໃສ່ແວ່ນນະ? ເຈັບ ເຈັບຈົນແສບຕາ. ເຈັບຢູ່. ເຊັດເດີ ແພເຊັດນ້ຳຕາເອົາ ແພຫາ. ມັນເຈັບ ລາວ ຢານີ້ເຮົາໃຫ້ກິນຕອນເຊົ້າກັບຕອນແລງເນາະ. ແຕ່ວ່າກິນໄດ້ ຕອນປວດກໍກິນໄດ້. ກິນເນາະ. ກິນບໍ່ແມ່? ຢາແກ້ປວດ. ຍັງໄປສັ່ງຊື້ເອົາໄວ້ນີ້ ເອົາໄວ້. ແຕ່ວ່າຢາຫາ ຢາແກ້ປວດກັບຢາຕ້ານເຊື້ອໄປເອົາມາອີກເດີ. ເຫື່ອຍັງ ຈົນເຫື່ອແຕກ. ຖ້າມັນເບິດຫາ ເຈັບໜ້າຜາກ ເຫື່ອຊິຍ້ອຍເດີ ເບິ່ງເດີ ເຊັດທັງໜ້າຜາກ. ເຊັດເຫື່ອ ເຮັດນຳແດ່. ຮ້ອນບໍ່ແມ່ ຫຼືເປັນອະໄລ? ນີ້ໆໆ ເຊັດເຫື່ອ. ຈ້ຳ ຈ້ຳ ຢ່າເຊັດແຮງ ຈ້ຳເອົາ. ຢ່າໄປເຊັດແຮງເດ້ ເຊັດ ເຈັບ. ພີ່ນ້ອງເອີຍ ບາດນີ້ເຊັດເຫື່ອເຊັດໄຄໃຫ້ ຢ້ານມັນໄຫຼເຂົ້າຕາ. ເຮົາກິນແລ້ວນີ້ຈະອຸ່ນແລ້ວ ສັ່ງໄດ້ນີ້ ໃນກະຕ່ານີ້. ກໍໃຫ້ຄົນອັນນັ້ນ ຄົນບໍ່ໃຫ້ຫຼົງ. ເຈົ້າໃຫ້ຄົນເບິດເລີຍນະ. ນີ້ ອັນເຊັດນີ້ ຍັງແຕ່ຕົວ ເວລາເຫື່ອລາວ. ສຳລີ ສຳລີເຊັດເອົາກໍໄດ້ນະ. ອັນນີ້ກໍພີ່ເຂີຍ ພີ່ອ້າຍ ພີ່ອ້າຍເພິ່ນ ພີ່ນ້ອງເອີຍ. ຕົວເກົ່າຫາກໍບໍ່ໄດ້ເອົາມາ ກໍເອົາໃຫ້ ພີ່ອ້າຍບ່າວຫຼ້າ ພີ່ນ້ອງເອີຍເນາະ. ນີ້ເປັນເວລາປ້າໃສ່ສົມມືແລ້ວກໍເອົາ ຈັບໃຫ້ເຮົາ ພາກລາວ. ຕົວນີ້ນີ້ດີກວ່າເຊັດ. ຈັບ ບໍ່ຕ້ອງເຊັດເດີ ບໍ່ລະ ຈັບເອົາກໍໄດ້. ແລະ ຈຸບໆນະ ບໍ່ຕ້ອງເຊັດຫຼາຍ ກໍພໍຕາລາວ ເພາະວ່າມັນ ເຮົາເຊັດຫຼາຍຢ່າງ ເສັ້ນປະສາດແສບໂຕ. ແມ່ນໆໆ. ແມ່ນໆ ມີແຕ່ເຮົາຈຸບເອົາແບບນີ້ ເຮົາຈຸບເອົາຈັ່ງຊີ້. ອະນຸຍາດເດີແມ່ເອີຍ. ໂດຍ ໂດຍ. ນີ້ນ້ຳສະໂລມນີ້ ເພາະວ່າຍາມເຊົ້າແລ້ວເອົາໜ້ານ້ຳໃສ່ ໃສ່ກະຝາເດີ ພີ່ນ້ອງເອີຍ ຕຸບກະຝາແຮງໄປເຄື່ອນແລ້ວ ໂອ້ຍ ໂອ້ ອັນຕະລາຍຫຼາຍ. ເອົ້າ ມານອນພັກຜ່ອນກ່ອນບັດນີ້. ໃຫ້ເພິ່ນນອນພັກຜ່ອນ ພັກຜ່ອນເດີ. ໂທລະສັບປ້າ ນອນລົງແມ່ ຫຼືວ່າຊິນັ່ງບໍ່? ເຈັບ ເຈັບແຮງ. ເອົາວ່າພັກຜ່ອນຢູ່ພີ້ເດ້ ເຮືອນສະບົວນີ້. ເຈັບແຮງ ລາວເຈັບແຮງ. ເຈັບມາແລ້ວ ມາຮອດແລ້ວເປັນຈັ່ງນັ່ງແນ່ ເຈັບແຮງພີ່ນ້ອງເອີຍ. ນີ້ລະຢູ່ຕົ້ນຄຸ້ມນຳ ຕົ້ນຄຸ້ມແຮງ ແຮງ ແຮງ ແຮງບໍ່ເວົ້າ. ເຈັບປວດຕາ ເພາະວ່າຕາເບິ່ງນີ້ມັນຈະໜາ ຄືວ່າລາວເວົ້າແຫຼະເນາະ ມັນຈະມີອາການເຈັບ ຫຼັງຈາກຖອດອັນນັ້ນອອກ. ເຈັບຕາມັນກໍປວດແຫຼະນ້ອຍ ສອງສາມມື້ມັນກໍປວດຍ້ອນຍຶກໆຢູ່ແລ້ວ. ຍ້ອນນັ້ນແຫຼະ ມັນຊິເມືອໄກ ບໍ່ເຮັດງານ ຄືເຂົາ ເຂົາບໍ່ໄດ້ເຈັບ ກັນເຈັບຄືກັນ. ຈະໄດ້ມາຈັບເອົາຕົວເຊັດແລ້ວ ກໍມາໄປໃສ່ຄືເກົ່າອີກ. ເອີ ບໍ່ໄດ້ເດ້. ມັນກໍເປັນກະຕິນີ້ໂລດ. ອັນນີ້ກະມາບອກວິທີການຮັກສາເອື້ອຍເພິ່ນພີ່ນ້ອງ ເພິ່ນກະໄປຟັງແຜນໝໍເພິ່ນບອກຄືກັນເນາະ. ເປັນໃດໆ ບາດນີ້ເຈັບແຮງບໍ່ຍາຍ? ເຈັບຈົນນ້ຳມູກໄຫຼພີ່ນ້ອງເອີຍ ບາດນີ້ ຊິເຮັດຈັ່ງໃດຕໍ່ບາດນີ້? ບໍ່ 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 ເອົາໄປຊິລົ້ມ ມັນອັນນີ້ຍ່ຽວໂລດ ເຮົາຈະໄປຖອດ ຍ່ຽວໂລດ ເຮົາເຮັດເອງ. ເອີ ບໍ່ໃຫ້ລາວໄປ ຢ້ານ ມັນໜັກ ຢ້ານ ຈະເອົາໄປເນາະ. ຢ້ານຈຸກຍາກ ສາຄັນມັນຕົກ ກໍເລີຍເອົາໄປ. ນີ້ແຫຼະກໍຄືບໍ່ແທ້ ກໍຄື ເອີຍເນາະ ບັດນີ້ຊິຢອດຕາອີກສອງຫຼອດທຸກໆ 1 ຊົ່ວໂມງພີ່ນ້ອງ. ນີ້ ຊິຢອດຕາໃຫ້ເພິ່ນນີ້ບັດນີ້ ມັນກໍຊິຄ່ອຍອັນນັ້ນໄປເອງອອກ ດີໄປເອງ. ນອນລົງຍາຍ. ບົວມີບໍ່ຖ້ວຍນ້ອຍວ່າແຫຼະ ລ້າງໃສ່ສະໂລມລ້າງ ວ່າເຮົາໃສ່ສະໂລມ ເຮົາອັນນັ້ນ ຫຼັບຕາແລ້ວເຮົາລ້າງຍາມເຊົ້ານີ້ ເສັດໜ້ອຍໜຶ່ງນີ້. ເອີ ເອົາອັນນີ້ໄປ ປາດໂທ້ ນ້ຳຕາຈົນອອກພີ່ນ້ອງເອີຍ ເພາະວ່າເປືອກຕາຂ້າງນັ້ນມັນຊິໜາແຮງ ທີ່ວ່າເພິ່ນຜ່າຕັດ. ເອົາອັນໃດເຊັດລະ ອັນນີ້ບໍ່? ຢອດໂລດ ບັດນີ້ທ່ານໄດ້ເຊັດ. ບໍ່ພາເຊັດ ນ້ຳຕາເຈົ້າອັນໃດ? ນ້ຳຕາກໍເອົາຜ້ານີ້ນະ ນີ້ລຸ່ມນີ້ ແຕ່ວ່າຢ່າໄປເຊັດຂອບຕາເດີ ເຊັດແຖວມັນອັນນີ້. ເອີ ແປະ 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 ເອົາ ຈ້ຳເອົາ ຈ້ຳເອົາ ເອີ ໂອເຄ ບັດນີ້ຢອດ ຢອດເລີຍໂຕນັ້ນ ຢອດທຸກໆ 1 ຊົ່ວໂມງໂຕນັ້ນຫະ. ໄມ້ຕົວຕັດຕານີ້ເຄຍ ຢ່າໄປນັ້ນເດີ ຢ່າໄປຊິດເດີ ນີ້ ນີ້ ຊິທາທິດໃຫ້ເບິ່ງໃໝ່ນີ້. ຄົມມັນຕີໄດ້ແລ້ວກໍຢອດ. ເຂົາຕີທັງລຸ່ມແລ້ວຫວາ? ເອີ ຕີທັງລຸ່ມ ເອີ ນີ້ ຕີມາແລ້ວກໍຢອດເທິງໆນີ້ ຈັດ ນີ້ ຢ່າຈະ ຢ່າຈຸ ຢອດສູງໆ ໂອ້ຍ ສູງໆ ສູງໆ ບີບແປັບດຽວ ບີບ ບີບ ເອີ ເດ້ ແບບຊັ້ນແຫຼະ ວິທີການຢອດເຂົາຖືກຕ້ອງ. ເອີ ນັ້ນແຫຼະ ເບິ່ງນີ້ອີກບັດນີ້ ເອີ ບີບ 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 ຢ່າສັ່ນເດີ ພໍ ເອີ ນັ້ນແຫຼະ ຢ່າໄປສັ່ນເດີ ເຈົ້າສັ່ນມັນຊິເຮັດ ມັນຊິເລະ ມັນຊິ ອັນນີ້ມັນຊິຈິ້ມຕາ ເຂົ້າໃຈບໍ່? ເຈົ້າຕີໃສ່ອີກໂຕນັ້ນ ເປັນແລ້ວບາດນີ້ພີ່ນ້ອງ. ໝໍໃໝ່ ແນະນຳແພດໃໝ່. ເອີ ຢ່າ ບີບ ເອີ ເຂົ້າແລ້ວ ແປັບໜຶ່ງ ເອົາ ພີ່ນ້ອງເອີຍ ບາດນີ້ກໍຢອດແລ້ວແຫຼະພີ່ນ້ອງ ເກັງກັນສຽວຢູ່ ຢ້ານໄປໂດນທິ່ມຕາ ອັນຕະລາຍເດ້ນີ້ເນາະ. ເອົາ ກໍຊິມອບໃຫ້ທາງເອື້ອຍ ຫຼືວ່າພີ່ສາວເພິ່ນດູແລເນາະ ທັງສອງຄົນພີ່ນ້ອງເອີຍ. ບັດທາງວາລາກໍຊິໄດ້ອອກໄປເຮັດວຽກເຮັດງານກ່ອນເນາະ ກໍຊິໄດ້ໄປຊ່ວຍເຫຼືອສັງຄົມຕໍ່ໄປຫັ້ນແຫຼະພີ່ນ້ອງເອີຍເນາະ. ທາງວາລາກໍນີ້ ກໍຊິມອບໃຫ້ທາງເອື້ອຍເພິ່ນມາດູແລເນາະ ທາງວາລາກໍຊິອອກໄປສູ່ວຽກສູ່ງານຕໍ່ອີກບັດນີ້ເນາະ. ພຸ້ນ ໃສ່ຜ້າເຂົ້າໄວ້ໃຫ້ ກໍຄືວ່າພາຍໃນອີກໜຶ່ງທິດເນາະ ທິດໜຶ່ງແມ່ນບໍ່? ປະມານວັນພຸດ ວັນພະຫັດ ວັນພະຫັດເຂົາໃຫ້ໄປເດີ ວັນພຸດ ວັນພຸດກໍໄດ້ ເອີ ວັນພຸດ ວັນພຸດບໍ່ ສັກເຂົາບອກ ເອີ ທິດໜຶ່ງ ພຸດບໍ່? ວັນພຸດ ວັນພະຫັດກໍໄດ້ຫັ້ນນະ. ມື້ນີ້ວັນພຸດ ວັນເສົາມື້ນີ້ເນາະ ວັນເສົາແມ່ນບໍ່ມື້ນີ້? ມື້ນີ້ວັນເສົາ ເສົາ ທິດ ຈັນ ຄານ ພຸດ ສາມມື້ ສີ່ມື້ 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 ມື້ທີສີ່ລະໄປ ເອີ ວັນພະຫັດກໍໄດ້ ເພາະເຮົາຫາກໍອອກມານີ້ທິດໜຶ່ງ. ໂອ້ຍ ເຂົານັດກັນວັນພຸດ ໄປວັນພຸດ ວັນພຸດ ໄປວັນພຸດ ເອີ ວັນພຸດ ໄປນະ ເອົາລື່ນໝໍ ໂອເຄ ເອີ ໃສ່ແວ່ນຕາໄວ້ ນັ້ນສາມມື້ ສີ່ມື້ເລີຍໄປອີກນີ້. ອ້າວ ບາດນີ້ ຈັ່ງວ່າບໍ່ຢາກເມືອ ມັນສະເທືອນເມືອ. ເອີ ມັນ ເມືອບໍ່ແຮງຊິບໍ່ແຮງ. ຄືເພິ່ນວ່າອອກມາ ຄືເພິ່ນຊິໄດ້ເມືອນາງໆ ລາວລະວິນຫົວບາດມື້ນັ້ນ. ເອົາເມືອເຮືອນແລ້ວຍັງວິນຢູ່ ບໍ່ມັກໃກ້ໆ. ເອີ ຍັງວິນຢູ່. ເອີ ມານີ້ກໍຍັງປວດ. ເພາະວ່າມັນວິນນຳອັນລະບົບປະສາດຕາລາວ. ລາວເຮັດເບິດສອງ ເອີ ດຽວອີກໜ້ອຍໜຶ່ງລະເມືອຢູ່ໆ ຫາກຕາລາວມັນໜັກກວ່າໝູ່. ອີແມ່ນຕາລາວມັນໜັກກວ່າເຂົາ ເຂົາລະຢູ່ເ ເອີຍເນາະ ບັດນີ້ກະຊິໄດ້ໃຫ້ທາງເອື້ອຍເພິ່ນປ້ອນເຂົ້າປ້ອນນ້ຳ ແລະ ທາງວາລະກະຊິໄດ້ລາແມ່ໄປກ່ອນພີ່ນ້ອງ ໄປເຮັດວຽກເຮັດງານກ່ອນເນາະ ແລະ ພຸ້ນແຫຼະພີ່ນ້ອງ ມື້ວັນນັດພຸ້ນ ຄັນວ່າມີໂອກາດກໍຊິໄດ້ມາຢູ່ ແຕ່ກໍຊິຟັງເບິ່ງພີ່ນ້ອງເນາະ ຟັງເບິ່ງ ຖ້າເພິ່ນໄປໄດ້ກໍຊິໃຫ້ເພິ່ນມາ. ໂອເຄພີ່ນ້ອງເອີຍເນາະ ກໍຊິໃຫ້ເພິ່ນປ້ອນເຂົ້າ ແລ້ວກະທາງວາລະກໍຊິຂໍຕົວໄປເຮັດວຽກເຮັດງານກ່ອນ ກໍພໍດີວັນນັດເພິ່ນກໍໜ້າຈະເປັນວັນພຸດພະຫັດນີ້ເນາະ ວັນພຸດເນາະ ພໍ່ຍາຍ ວັນພຸດເນາະ ໝໍນັດໄປ ອົດເອົາກ່ອນເດີ ສູ້ໆກ່ອນເດີ. ວັນພຸດ. ໂດຍ ໂດຍ ເອົາ ດຽວລູກຊິໄປເຮັດວຽກກ່ອນເດີ. ເອີ ຊິໄປເຮັດວຽກ ຮອດບ້ານແຕ່ເຮືອນ. ໂດຍ ຢູ່ນຳລູກສາວໃຫຍ່ຖ້າ ນີ້ສອງຄົນພີ່ນ້ອງເອີຍ ປ້ອນເຂົ້າແລ້ວກໍຊິໄດ້ກັບ ກິນແກງຈືດມື້ນີ້ ອາຫານຄົນລອກຕາໃໝ່ ອາຫານຄົນໄຂ້ເພິ່ນວ່າ. ເອີ ໄຄແນ່ບໍ່ບັດນີ້? ໃກ້ໆ ໄຄແລ້ວ. ມັນຕອດຍຸບໆໆເນາະ. ກໍເຈັບຕຸບໆ ເອີ ເຈັບຕຸບໆຕຸບໆ ແມ່ນແຫຼະ ມັນກໍເຈັບຢູ່ແລ້ວ. ຄ່ອຍໄປລະແມ່ ຄ່ອຍດີໄປແຫຼະ. ເອົາກິນເຂົ້າບໍ່ ປ້ອນບໍ່? ປ້ອນເຂົ້າ ປ້ອນເຂົ້າ ກິນເຂົ້າກິນຢາບັດນີ້. ຄືໜູບໍ່? ເປັນໃດ ແຊບຢູ່ບໍ່? ໂອ້ຍ ແຊບບໍ່ແຊບ ອົດກິນໃຫ້ມັນມີແຮງ. ບໍ່ແຊບດອກ ມີແຮງ ເຂົ້າຈືດໆ ນາລາ ເຂົ້າຕົ້ມ. ກິນແລ້ວມີເຫື່ອມີແຮງ ແຂງແຮງ ບໍ່ອິດບໍ່ເມື່ອຍ ຂໍກິນເຂົ້າກໍດີ. ພັກຟື້ນຢູ່ນີ້ປະມານທິດໜຶ່ງກ່ອນພີ່ນ້ອງ ຂາກັບນີ້ເພິ່ນຊິໃຫ້ໄປເອັກຊະເລຕາໃໝ່ອີກລອບໜຶ່ງເນາະ ແລະ ຈັ່ງຊິໄດ້ກັບບ້ານເນາະ ຢູ່ທາງແກ້ງກອກ ຢູ່ແກ້ງກອກພີ່ນ້ອງເອີຍ ຈັ່ງຊິໄດ້ກັບພຸ້ນເນາະ. ຕອນນີ້ເຮົາຢູ່ໃນຕົວເມືອງ ຢູ່ໃນສະຫວັນຢູ່ເນາະພີ່ນ້ອງເນາະ. ອັນນີ້ກໍບ່ອນມາພັກຟື້ນ ກໍເປັນເຮືອນເຮືອນເອື້ອຍ ເຮືອນເອື້ອຍເນາະພີ່ນ້ອງເອີຍ. ນີ້ ທາງວາລະກະຊິໄດ້ໃຫ້ເພິ່ນພັກຟື້ນຢູ່ນີ້ກ່ອນເນາະ ແລ້ວກະໄປເອັກຊະເລຕາໃໝ່ອີກລອບໜຶ່ງ ແລ້ວຈັ່ງຊິໄດ້ກັບເມືອເຮືອນເນາະ. ບັດນີ້ພີ່ນ້ອງເອີຍ ເອົາແພ້ອັນນີ້ເຊັດແມ່. ມາກ້ວຍລະຄ້າງນ້ຳຍ້ອຍ ນ້ຳຕາຍ້ອຍລົງ. ເອົານີ້ ເອົານີ້ເຊັດນີ້ ຈັບມື. ເອີ ຄ່ອນຂ້າງຈະລຳບາກນະພີ່ນ້ອງເອີຍ ເປືອກຕາ ແບບວ່າແກ່ນຕາເບື້ອງນີ້ມັນຈະໜາແຮງພີ່ນ້ອງເອີຍ ຄ່ອນຂ້າງຈະເຈັບ. ເອີ ເອົານ້ຳໄວ້. ກິນເຂົ້າຕົ້ມເອົາເດີບັດນີ້ເດີ ໄລຍະທິດໜຶ່ງ ວ່າກິນເຂົ້າເຈົ້າວ່າຊີ້ແຫຼະ. ແມ່ນບໍ່ ເປັນຫຍັງຫຼາຍ? ເຂົ້າ ເຂົ້າແຂງ. ເອົານ້ຳບໍ່? ເອົານ້ຳ ເອົານ້ຳ ນ້ຳໃຫ້ລາວ ນ້ຳອຸ່ນ ນ້ຳອຸ່ນກິນ. ວາງນະກ່ອນ ວາງກ່ອນນະ. ຕົ້ມນະ. ວາງກ່ອນ. ອ່ະ ຈັບນ້ຳນີ້. ເຂົ້າຍັງມາເປົ່າ. ເຂົ້າມັນເປັນແບບໃດ ມັນຈັ່ງແຂງ ສົດໄວ້ກໍແຂງ ຂອງເຂົ້າແຂງ. ເຂົ້າແຂງນະ ອັນນີ້ບໍ່ໜາ. ບໍ່ໜາ. ແຂງບໍ່? ບໍ່ ບໍ່ສຳລັບເອງ. ເຂົາອ່ອນ ແຕ່ວ່າຍັງຫຍ້ຳບໍ່ໄດ້ ເຂົາບໍ່ໃຫ້ຄ້ຽວ. ເອີ ລາວບໍ່ເຄີຍກິນ ແລ້ວມັນກືນ ລາວກືນແລ້ວມັນແຂງ. ຄໍຄົນມັນຈະແຂງ ກິນໄປພໍໆ ແລ້ວກືນລົງ ກືນລົງ ກືນລົງ ມັນບໍ່ລົງ. ຢຸດ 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 ຢ່າເພິ່ງ ຢ່າເພິ່ງ ກິນນ້ຳກ່ອນ. ແບບມັນມີຄືກະເຖີກ່ຽວໄວ້. ຄໍເຮົານະ. ສົດນ້ຳ ສົດນ້ຳລອງລົງ. ອ້າວ ພີ່ນ້ອງເອີຍ ບາດນີ້ກໍຊິບໍ່ໄດ້ລົບກວນເພິ່ນແຫຼະເນາະ ທາງບ່າວຫຼ້າກໍຊິໄດ້ອອກເດີນທາງກ່ອນ ພີ່ນ້ອງເອີຍເນາະ. ບ່າວຫຼ້າກໍຊິໄດ້ໄປເຮັດວຽກເຮັດງານກ່ອນ ພີ່ນ້ອງ ແລ້ວຊິໄດ້ໄປພົບພໍ້ກັນໃໝ່ອີກຄລິບໜ້າ ພີ່ນ້ອງເອີຍເນາະ. ຢູ່ພຸ້ນແຫຼະ ບ່ອນທີ່ບ່າວຫຼ້າຊ່ວຍເຫຼືອຢູ່ຜູ້ທາງນ້ອງລິນດາ ກັນຍາ ແລະກະທາງແມ່ນ້ອງໄກ່ທອງຕໍ່ ພີ່ນ້ອງເອີຍ. ເອົາ ຝາກໄປຕິດຕາມຄລິບຕອນຕໍ່ໄປ ພີ່ນ້ອງ ໃຫ້ກຳລັງໃຈແດ່ເດີ ພີ່ນ້ອງເອີຍເນາະ. ເອົາ ທາງບ່າວຫຼ້າກະເຄີກວຽກເຄີກງານແລ້ວ ຊິໄດ້ອອກໄປແລ້ວກະ ມື້ແລກພຸ້ນແຫຼະ ອາທິດໜຶ່ງ ຈະໄດ້ຫວນກັບມາຫາເພິ່ນໃໝ່ອີກຄັ້ງໜຶ່ງເນາະ. ເອົາ ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າເນາະ. ເອົາ ຂໍກ່າວຄຳວ່າສະບາຍດີ ບາຍບາຍ.